ວກເຈົ້າເຄີຍສົງໄສບໍ່ ເປັນຫຍັງບາງບໍລິສັດຄືປະກາດຮັບສະໝັກກຣາຟິກດີໄຊດຸແທ້ ປະກາດເກືອບທຸກເດືອນ? ຂ້ອຍເຫັນປະກາດຮັບສະໝັກກຣາຟິກດີໄຊຂອງບາງບໍລິສັດດຸແຮງ ຈົນບາງເທື່ອຮູ້ສຶກວ່າ ເອະ ຍັງຊອກບໍ່ໄດ້ອີກຫວາ ຫຼື ຮັບໄປແລ້ວແຕ່ຍັງຮັບຕໍ່. ຄືມັນບໍ່ໄດ້ແປວ່າບໍລິສັດນັ້ນບໍ່ດີ ແຕ່ມັນເຮັດໃຫ້ຂ້ອຍສົງໄສວ່າ ເປັນຫຍັງເຖິງຊອກຄົນທີ່ແມ່ນບໍ່ໄດ້ຈັກເທື່ອ? ອາດຈະເພາະເຂົາເຈົ້າຍັງບໍ່ຊັດເຈນວ່າຕ້ອງການອີ່ຫຍັງ ຫຼື ອາດຈະເພາະເຂົາເຈົ້າຄາດຫວັງໃຫ້ຄົນດຽວເຮັດໄດ້ຫຼາຍຢ່າງ ທັງຕັດຕໍ່, ແຕ້ມຮູບ, ອອກແບບສະໄລ, ຍິງແອັດໄດ້ ແລະ ບາງເທື່ອກໍຕ້ອງຕອບຄອມເມັນໄດ້ນຳ. ແລ້ວພໍໃຜຈັກຄົນເຂົ້າໄປເຮັດວຽກອີ່ຫຼີ ມັນອາດຈະຫຼາຍເກີນກວ່າທີ່ເຂົາເຈົ້າຈະຢູ່ໄດ້ດົນ ຫຼື ບາງເທື່ອມັນກໍເປັນພຽງເລື່ອງຂອງຈັງຫວະ, ຄົນທີ່ແມ່ນອາດຍັງບໍ່ທັນເຫັນໂພສນັ້ນ, ແຕ່ຖ້າເຫັນໂພສເກົ່າຊ້ຳໆເກືອບທຸກເດືອນ, ມັນກໍອົດຄິດບໍ່ໄດ້ວ່າ ແທ້ໆແລ້ວບໍລິສັດນັ້ນກຳລັງຊອກຫາກຣາຟິກດີໄຊເນີ ຫຼືວ່າກຳລັງຊອກຫາຄົນມະຫັດສະຈັນທີ່ສາມາດເຮັດໄດ້ທຸກຢ່າງກັນແທ້.